ບາຍດີທຸກຄົນ ສະບາຍດີ. ມື້ນີ້ພົບກັນຕອນທ່ຽງໆ. ມື້ນີ້ບໍ່ມີຫຍັງຫຼາຍ ມາເດີທຸກຄົນ ມາກິນຕຳໝາກຕ້ອງ. ຢາກກິນສົ້ມຂະໜາດເລີຍ. ນີ້ຕຳໝາກຕ້ອງແຊບໆ. ສຸດຍອດ ສົ້ມຈີດຈາດຂະໜາດເລີຍ. ສະບາຍດີລະແມ່ນ້ອງນ້ຳ? ສະບາຍດີ. ເຮີ້ຍ ສະບາຍດີ. ນ້ອງນ້ຳກໍຢາກເຂົ້າກ້ອງນຳແມ່ໄດ໋. ຢາກກິນສົ້ມທຸກຄົນເອີຍ. ຝົນຕົກເຝົ້າຮ້ານຄືເກົ່າກັບນ້ອງນ້ຳ. ກິນເຂົ້າອີ່ມແລ້ວ ແລ້ວກະກິນສົ້ມ ລຸຍສົ້ມຕໍ່ເລີຍເນາະ. ແມ່ນໃຜເຂົາກໍຮູ້ວ່າຝົນຕົກ. ແມ່ນໃຜກໍຮູ້ລະ. ແຊບສະໃຈຂະໜາດເລີຍ. ຊ່ວງນີ້ຢາກກິນແຕ່ສົ້ມ ບໍ່ຮູ້ເປັນຫຍັງທຸກຄົນ ຢາກກິນແຕ່ສົ້ມ. ສົງໄສໃກ້ຮອດມື້ຮອດຍາມມັນແລ້ວເນາະ ໃກ້ຮອດມື້ນັ້ນ ມື້ນັ້ນຂອງເດືອນ. ໂດຍ ນ້ອງນ້ຳມາກິນຫຍັງນ້ອງນ້ຳ? ເຄບ. ກິນເຄບນ້ອງນ້ຳ ແຊບໆເລີຍທຸກຄົນ. ສົ້ມແຕ່ແຊບ ເພາະວ່າຢາກກິນມາຫຼາຍມື້ແລ້ວ. ແຊບທຸກຄົນ. ນ້ຳແຊບກວ່າແມ່ອີກ. ໄອ້ນ້ຳແຊບກວ່າແມ່ອີກຫວາ? ກິນຄົນດຽວມື້ນີ້ເນາະ. ມື້ນັ້ນບ່າວຕຽງຄຳມາກິນນຳ. ແຊບຈັງເລີຍ. ແຕ່ລະມື້ບາງມື້ກໍຢາກກິນສົ້ມໝາກມ່ວງ ສົ້ມອັນນັ້ນອັນນີ້ ມື້ນີ້ລະຢາກກິນສົ້ມໝາກຕ້ອງ. ໄດ້ກິນສົມໃຈເລີຍ. ໄປກ່ອນເດີ ບາຍບາຍ. ແມ່ ຮູ້ວ່າແມ່.